ກ່ອນວ່າລອດທໍ່ແກັສໄປ ແມ່ນລອດແທ້. ລອດທໍ່ແກັສໄປ 15 ກິໂລແມັດ ຫາ 17 ກິໂລແມັດ ຮູນ້ອຍໆ. ພີ່ນ້ອງເຂົ້າຮູໄດ້ບໍ່? ທະຫານຣັດເຊຍເປັນໜູບໍ່ພີ່ນ້ອງ? ຄັນແມ່ນຮູຂອງອັນນັ້ນນະ ພວກຫວຽດກົງຫັ້ນ ມັນຍັງມີທໍ່ຫາຍໃຈເດ້. ອັນນີ້ບໍ່ມີທໍ່ຫາຍໃຈ. ພີ່ນ້ອງວາດພາບເບິ່ງດູທໍ່ນັ້ນ ແລ້ວເປັນແກັສພິດອີກ. ທໍ່ນະລົກ ລອດເຂົ້າໄປບໍ່ມີອາກາດຫາຍໃຈ ແລະຍັງເປັນແກັສພິດ. ປານນັ້ນຍັງມີຄົນລອດໄປໄດ້ເດ້ 15 ກິໂລແມັດ ຍັງມີຄົນລອດອອກມາໄດ້ ເຫຼືອ 100 ກວ່າຄົນທີ່ລອດອອກມາ. ເຂົ້າໄປໃນນັ້ນ 800 ຄົນ. ອັນນີ້ເລື່ອງຂ່າວລັບຂອງເຂົາເດີ 800 ຄົນ ລອດອອກມາ 100 ກວ່າຄົນ. ມາແລ້ວຖືກຢູເຄຣນຈັດການຈັບ ຈັບເປັນຊະເລີຍ ຫຼືຈັດການ. ຫຼັງຈາກນັ້ນຢູເຄຣນກໍຖອຍໜີ. ນາຍປູຕິນໄປນັ້ນບໍ່ຫຍັງໃດ໋ ບໍ່ແມ່ນວ່າໄປອັນນ່າ ໄຊຊະນະໃດ໋ ໄປກວດວ່າເປັນຫຍັງມັນຈະມາຕາຍຫຼາຍແທ້ໃນທໍ່ຫັ້ນນະ. ສົ່ງນັກຊ່ຽວຊານໄປກວດ ໄປຢ່າງເບິ່ງອາກາດ ມັນບໍ່ມີອາກາດ ມັນມີແຕ່ແກັສພິດ ຫັນໃຈເຂົ້າໄປ ແລ້ວສົ່ງນອນໂຮງໝໍດ່ວນ ຜູ້ໃດບໍ່ຕາຍຫັ້ນນະ. ແຕ່ມັນຕາຍໄປແລ້ວສ່ວນໃຫຍ່ ຄັນບໍ່ຕາຍກໍແປວ່າຫັນໃຈພ້ອມພໍແລ້ວພີ່ນ້ອງ. ລອດຕາຍໄປກໍມີ ຕາຍໄປກໍມີພີ່ນ້ອງ ຕາຍໄປສ່ວນໃຫຍ່. ທະຫານ 800 ຄົນບໍ່ເວົ້າເຖິງເລີຍ ເວົ້າເຖິງຕັ້ງແຕ່ວ່າຜູ້ມັນລອດຕາຍຫັ້ນນະ ເອົາມານອນໂຮງໝໍແລ້ວວ່າ ນີ້ລະຄືຮີໂຣ. ສ້າງລະຄອນຂຶ້ນວ່າເປັນຮີໂຣ. ນີ້ຈຸດທີ່ວ່າລອດດິນໄປແລ້ວ ທຳລາຍທະຫານຢູເຄຣນແຕກຊະວ່າຊັ້ນ ເຮົາຕີຊະນະ ເຮົາຊະນະ. ເຫັນບໍ່? ຂ່າວໄທ ຂ່າວລາວ ຂ່າວອີ່ສັງກໍລືສັດໆ ເວົ້າວ່າຈັ່ງໃດ? ຣັດເຊຍຊະນະ ຕີພາຍໃນມື້ດຽວ ສອງມື້ ອາທິດດຽວແຕກຊະ. ທະຫານຢູເຄຣນປົກປ້ອງມາ 7-8 ເດືອນບໍ່ແຕກ ແຕ່ມາແຕກໃນມື້ດຽວ ຍ້ອນລອດທໍ່ໄປ 100 ກວ່າຄົນນັ້ນແຫຼະ. ພີ່ນ້ອງກໍເຊື່ອຫວາ? ເຊື່ອຢູ່ບໍ່ແນວນີ້ນະ? ຫວັງທຳທ່າຊະນະສົງຄາມ ເປັນສາກລະຄອນຂອງປູຕິນ ຫຼິ້ນລະຄອນສາກໃຫຍ່ ຕົວະໂລກ ຕົວະທະຫານພະນັກງານຕົວເອງ. ແລ້ວເປັນຫຍັງປູຕິນຈັ່ງແກ່ເວລາບໍ່ຢາກຢຸດສົງຄາມ? ເພາະວ່າທະຫານທີ່ມາລົບນັ້ນ 4 ຫາ 5 ແສນຄົນ 4 ຫາ 5 ແສນຄົນ ພີ່ນ້ອງ ທີ່ຈະກັບໄປເວົ້າຄວາມຈິງໃນສະໜາມລົບ. ສະບາຍດີມາມ່າ ທີ່ຈະກັບໄປເວົ້າຄວາມຈິງໃນສະໜາມລົບສູ່ປະຊາຊົນທົ່ວປະເທດຟັງ ວ່າຜູ້ນຳເປັນຜູ້ນຳໂກຫົກ ເປັນຜູ້ນຳທີ່ຫຼອກລວງທີ່ສຸດ. ເຫັນບໍ່ລະ? ແລ້ວເຂົາຈະໄປບອກຄວາມຈິງວ່າ ຜູ້ຖືກເຈົ້ານາຍຕົວເອງຂ້າ ຜູ້ຖືກເຈົ້ານາຍຕົວເອງທໍລະມານ ຕາຍໄປ ບາງເທື່ອກໍຕາຍຍ້ອນເຈົ້ານາຍຕົວເອງຂ້າຖິ້ມ ໂດຍບໍ່ມີເຫດຜົນ. ດັ່ງນັ້ນ ປູຕິນຢ້ານຄວາມແຕກ. ຖ້າຢຸດສົງຄາມ ຄວາມແຕກແນ່ນອນ. ທະຫານເຂົາຕ້ອງໄປເວົ້າໃຫ້ຄອບໃຫ້ຄົວເຂົາຄວາມຈິງ. ຕອນນີ້ມັນເວົ້າບໍ່ໄດ້ ເພາະວ່າມັນບໍ່ໃຫ້ເວົ້າ. ມັນບໍ່ໃຫ້ມີນັກຂ່າວ, ມັນບໍ່ໃຫ້ມີສື່ສານ, ມັນປິດຫູປິດຕາ. ມັນບໍ່ແມ່ນຄືຢູເຄຣນ. ຢູເຄຣນນີ້ຕາຍບ່ອນໃດ, ເຈັບບ່ອນໃດ, ແຕກບ່ອນໃດ, ໄດ້ບ່ອນໃດ, ນັກຂ່າວທັງໂລກນີ້ກໍໄປຕິດຕາມ. ນີ້ແຫຼະ ອັນນີ້ເລື່ອງຈິງ. ຂ້າພະເຈົ້າຫາກໍໄປຮູ້ຄວາມຈິງມາຈາກທະຫານຢູເຄຣນ ທີ່ເຂົາເວົ້າພາສາຝຣັ່ງເສດ, ທີ່ເຂົາເວົ້າພາສາອັງກິດ. ເຫັນບໍ່? ໂລກກໍຍັງບໍ່ຮູ້ນະ, ບໍ່ມີໃຜຮູ້ ເພາະວ່າມັນບໍ່ໄດ້ອອກມາຂ່າວແນວນີ້. ເປັນຂ່າວວົງໃນ ທີ່ອາເມລິກາບີບໃຫ້ຢູເຄຣນ ບີບຄໍວ່າຊັ້ນ, ຊິຖອຍຫຼືບໍ່ຖອຍ ເຊເລັນສະກີ ຢ່າມາຖຽງ, ຢ່າມາຖຽງ, ຢ່າມາຖຽງ. ເຈດີແວນກໍຢ່າມາຖຽງ ແບບບໍ່ຮູ້ບຸນຄຸນບໍ່ເຈົ້ານີ້, ເຈົ້າບໍ່ຮູ້ບຸນຄຸນບໍ່? ອາເມລິກາໃຫ້ເຈົ້າມາເທົ່າໃດແລ້ວ? ທຣຳກໍບີບແບບນັ້ນ, ເຮັດໜ້າຕາແບບນັ້ນ, ໜ້າຕາໂຫດຫ້ຽມເດ້ ເຈດີແວນກັບທຣຳນະ. ເຊເລັນສະກີປາກບໍ່ອອກ, ເອົາມືກອດເອິກ. ແຂກຜູ້ມີກຽດເອົາມືກອດເອິກ ຟັງເຈດີແວນກັບທຣຳດ່າ. ລະຄອນສາກນີ້ທັງໂລກ ແມ້ແຕ່ຂ້າພະເຈົ້າຜູ້ສະໜັບສະໜູນພັກເຣພັບບລິກັນນີ້ ກໍຍັງຫົດຫູ່ໃຈ ຫົດຫູ່ໃຈ. ເຂົ້າໃຈບໍ່ ຄຳວ່າຫົດຫູ່ໃຈຫັ້ນນະ? ໂອ້ຍ ບໍ່ຈັກຊິເວົ້າ ມັນບໍ່ມີແນວຊິເວົ້າ. ການກະທຳແບບນີ້ນະ ມັນເບິດແນວຊິເວົ້າ. ແຕ່ວ່າກໍຂອບໃຈທຳ ຂອບໃຈເຈດີແວນ ເຫັນບໍ່ລະ? ຂອບໃຈຫຍັງ? ຂອບໃຈເຈດີແວນກັບຂອບໃຈທຳ ທີ່ເຮັດໃຫ້ຢູໂຣບນັ້ນຈຸຈອດກັນເຂັ້ມແຂງ. ຢູໂຣບທີ່ບໍ່ເຄີຍຟັງ, ຝຣັ່ງເສດທີ່ບໍ່ເຄີຍສົນ, ຕອນນີ້ຄົນຝຣັ່ງເສດກໍເລີ່ມຕື່ນແລ້ວ. ຄົນຝຣັ່ງເສດທີ່ອຽງໄປຫາຣັດເຊຍເລີ່ມຕື່ນແລ້ວ. ລັດຖະບານຝຣັ່ງເສດເອົາທ່າທີຖືກຕ້ອງແລ້ວ. ຢູໂຣບ, ອັງກິດທີ່ແຕກອອກໄປຈາກຢູໂຣບນັ້ນ ມາເຂົ້າໃຈ ຈັບມືຖືແຂນກັບຢູໂຣບ. ເຢຍລະມັນທີ່ອ່ອນແອມາກ່ອນ ກໍຈັບມືຖືແຂນອີກ ຍ້ອນໂດນັລ ທຣຳເຮັດ. ໂດນັລຊິໄປແນວໃດບໍ່ຈັກແລ້ວຕໍ່ໄປ. ເຮົາກໍຍັງສະໜັບສະໜູນຢູ່, ສະໜັບສະໜູນໂດນັລໃຫ້ຈັດການກັບຈີນ. ຄັນເກັ່ງເອົາກັບຈີນເດີ ເຈດີແວນກັບໂດນັລເດີ. ເພາະວ່າດຽວນີ້ຈີນຈັບມືກັນແລ້ວ, ຈັບມືກັນກັບອີຣານ, ຈັບມືກັນກັບຣັດເຊຍ ຊັດໆ. ອັນນີ້ມັນຊັດໆແລ້ວວ່າໃຜເປັນອະໄລ, ຮູ້ຈັກໝົດແລ້ວ. ສະບາຍດີ ສຸລະສິດ. ຕາຍເກືອບໝົດນັ້ນແຫຼະ, ມັນບໍ່ໄດ້ເຫຼືອ, ມັນລອດອອກມາດ້າມເທົ່າໃດ ບໍ່ພໍເທົ່າໃດນະ. ຄິດວ່າລອດອອກມາ 100 ຄົນນັ້ນ ຍັງຫາຍໃຈພວຍແພວແລ້ວ. ນີ້ ທໍ່ແກັສ ມັນມີແຕ່ແກັສ ພີ່ນ້ອງ. ອັນນີ້ມັນເປັນການລະຄອນຂອງປູຕິນຕົວະປະຊາຊົນ ສົ່ງເຂົາໄປຕາຍ. ດັ່ງນັ້ນ ປັດຈຸບັນນີ້ ສິ່ງທີ່ມັນເປັນນະ ຍ້ອນຫຍັງ? ຖ້ຳໜັກຫົວນັ້ນນະ ຂ້າພະເຈົ້າເວົ້າແລ້ວ ໃຫ້ຄຳເຫັນຕັ້ງແຕ່ທຳອິດແລ້ວວ່າ ເຈດີແວນ ກັບອີລອນ ມັສ ເປັນຄົນສ້າງບັນຫາໃຫ້, ເປັນຄົນສ້າງບັນຫາໃຫ້ທຣຳ. ທຣຳແຕ່ກ່ອນກໍບໍ່ໄດ້ເປັນແບບນີ້ ເຫັນບໍ່ລະ? ພວກນີ້ມາສ້າງບັນຫາໃຫ້, ເອົາແນວຄິດເອັກສະຕຣີມຕົວເອງມາເຮັດ. ເຂົາຢາກໄດ້ຜີບ້າມາຕີກັບຈີນ ທ່ານດີ. ບໍ່ແມ່ນນະ, ທ່ານຕ້ອງເຂົ້າໃຈຂ້າພະເຈົ້າໃດ໋. ຂ້າພະເຈົ້າຢາກໄດ້ທຳຕີກັບຈີນ, ຂ້າພະເຈົ້າກໍຮູ້ວ່າເປັນແນວໃດ. ແຕ່ວ່າທີມງານຂອງທຳມັນບໍ່ດີ, ທີມງານປັດຈຸບັນນີ້, ແຕ່ວ່າອະນາຄົດບໍ່ຮູ້ໃດ໋. ໃນເມື່ອຄົນເຂັ້ມແຂງ, ເຈົ້າເຂົ້າໃຈບໍ່? ຂຶ້ນເວທີນີ້ອາດຈະຖືກຕີມວຍນີ້ໜ້າແຕກ, ແຕ່ວ່າໃນເມື່ອມັນຕັ້ງສະຕິໄດ້ນີ້, ມວຍບ້າມັນ ລະວັງໄດ໋ ມວຍບ້ານະ. ຂ້ອຍຕ້ອງການມວຍບ້າ, ເຈົ້າເຂົ້າໃຈບໍ່ດີ? ທ່ານດີ, ຂ້ອຍຕ້ອງການມວຍບ້າຕີກັບຈີນນີ້ນະ. ຂ້ອຍບໍ່ໄດ້ຕ້ອງການມວຍແບບອັນນັ້ນນະ. ສະບາຍດີຫຼານທອບແທນ. ມວຍແບບຕີສະໝ່ຳສະເໝີນັ້ນ ມັນບໍ່ໄດ້ກິນ. ຂ້ອຍຕ້ອງການມວຍບ້າ. ຂ້ອຍຕ້ອງການ, ເຮົາເຊື່ອລັດຖະບານຣີພັບບລິກັນບໍ່ມີແຕ່ທຳຄົນດຽວ. ເຊນາເຕີຂອງຣີພັບບລິກັນກໍມີຫຼວງຫຼາຍໄພມາກ. ທຳເຮັດຜິດ ເຂົາກໍສາມາດອິມພີຊເມັນໄດ້. ເຮົາຕ້ອງເຂົ້າໃຈໄດ໋. ແຕ່ເຮົາຢາກໃຫ້ພັກຣີພັບບລິກັນມາໄດ້. ນີ້ ຕ້ອງເບິ່ງເລິກໆເດີພີ່ນ້ອງ. ຂ້າພະເຈົ້າບໍ່ໄດ້ແມ່ນວ່ານ້ອຍໃຈໃຫ້ທຳແລ້ວຊິເສຍໃຈ, ບໍ່ແມ່ນໄດ໋ເນາະ. ຍັງ ຍັງ ຍັງ. ດັ່ງນັ້ນ ສົງຄາມບໍ່ທັນຈົບ ຢ່າຟ້າວນັບສົບຄົນເດີ. ອັນນີ້ແຫຼະ ຕ້ອງເບິ່ງຕົວນີ້, ຕ້ອງເບິ່ງຍຸດທະສາດ. ຟັງໃຫ້ຈົບ ບັດເວລາສະຫຼຸບ. ດັ່ງນັ້ນ ໃຜໄດ້ທ່າຕອນນີ້? ເຖິງວ່າຈະຖອຍມາຈາກຄຸດ, ເຊເລັນສກີບໍ່ໄດ້ເສຍໃດ໋. ບໍ່ໄດ້ເສຍໃດ໋. ເພາະວ່າປະເທດຄຸດບໍ່ແມ່ນປະເທດຢູເຄຣນ, ຕ້ອງເຂົ້າໃຈ. ຢູເຄຣນໄປເຮັດຢູ່ຫັ້ນແມ່ນເພື່ອປົກປ້ອງຄາຄີບ. ດັ່ງນັ້ນ ປົກປ້ອງຄາຄີບ, ປົກປ້ອງເມືອງທີສອງຂອງຢູເຄຣນ. ນັ້ນແຫຼະ ນັ້ນແຫຼະ. ດັ່ງນັ້ນ ຢູເຄຣນຖອຍອອກມາ ອາເມລິກາເວົ້າກໍຖືກ ແຕ່ວ່າເພື່ອປອບໃຈ ທີມງານຂອງທຣຳເວົ້າຫຍັງ ບໍ່ໄດ້ແມ່ນວ່າບໍ່ໄດ້ໝົດເດີ ຟັງເດີ ຟັງໃຫ້ຈົບກ່ອນແມ້. ທີມງານທຣຳເວົ້າຈັ່ງຊີ້ I promise you ຈະໃຫ້ອາວຸດທັນສະໄໝ ແລະ ຈະໃຫ້ລົດຖັງ ຈະໃຫ້ລູກປືນ ຈະປົກປ້ອງເຈົ້າ ພຽງແຕ່ເຈົ້າເຊັນ ແຕ່ບໍ່ໄດ້ເວົ້າອອກເປັນທາງການເຊັນ ຄວາມໝາຍກໍອັນນັ້ນແຫຼະ ພຽງແຕ່ເຈົ້າຍອມໃຫ້ບໍ່ແຮ່ ເຊເລັນສກີກໍໃຫ້ໄວປານຫຍັງ ໂອເຄໄປແລ້ວ. ຕອນນີ້ທຣຳຕ້ອງຊ່ວຍຢູເຄຣນລອດຈາກສົງຄາມອັນນີ້ ບໍ່ໃຫ້ປູຕິນໄດ້ປຽບ. ເສຍຄຸດໄປບໍ່ເປັນຫຍັງ ນ້ອງຊາຍ ຕົບຫຼັງແປະໆ ໄມ່ເປັນໄລ ອັນນັ້ນໄມ່ໃຊ່ດິນເຮົາ. ແຕ່ຕ້ອງຂົນທະຫານທັງໝົດ ອາວຸດທີ່ທັນສະໄໝທັງໝົດ ມາຖະຫຼົ່ມໃສ່ໂປກອບກັບໂດເນັດກັບຕໍເຣສ ເຫັນບໍ່? ມາຍຶດໂຕນີ້. ດັ່ງນັ້ນກອງທັບຢູເຄຣນກໍຖະຫຼົ່ມໃສ່ໂຕນີ້ ຍຶດໄປໄດ້ແລ້ວເມືອງໜຶ່ງແລ້ວ ເມືອງໃຫຍ່ໃດ ຕໍເຣສ. ຄັນຍຶດຕໍເຣສໄດ້ ໂປກອບກໍປອດໄພພີ່ນ້ອງ. ແນ່ ທະຫານຣັດເຊຍເສຍທະຫານຫຼວງຫຼາຍໄພມາກ ຖືກຈັບຫຼວງຫຼາຍໄພມາກ ຕາຍວັນລະ 1000 ກວ່າຄົນ. ຍັງໄມ່ແນ່ອີກ ຄວາມໄມ່ແນ່ນອນຍັງມີຢູ່ ແຕ່ບອກວ່າຣັດເຊຍນັ້ນໝົດນ້ຳຢາໄປສົມຄວນແລ້ວເດີ ບໍ່ສາມາດຕອບໂຕ້ຢູເຄຣນໄດ້ຄືເກົ່າແລ້ວ. ຢູເຄຣນຖະຫຼົ່ມເຂົ້າເຖິງມອສກູມື້ທີສອງແລ້ວນີ້ ມື້ນີ້ກໍ ຄືນນີ້ກໍເອົາໄປອີກ ແລ້ວກໍຢູ່ກາສໂນດາ ສາງນ້ຳມັນຖະຫຼົ່ມໄປອີກ ໄໝ້ບໍ່ຢຸດບໍ່ເຊົາພີ່ນ້ອງ ວອດວາຍເມືອງຣັດເຊຍ. ປູຕິນບອກວ່າແຜນການຍຸຕິສົງຄາມນັ້ນ ຂ້ອຍພໍໃຈ ຂ້ອຍໂອເຄ ແຕ່ວ່າ ມັນວ່າ ແຕ່ວ່າ ມີເງື່ອນໄຂຫຼາຍຢ່າງ ເຮັດເງື່ອນໄຂໃໝ່ ກ່ອນຊິມາເວົ້າກັນ ເງື່ອນໄຂໃຫ້ທັງໝົດ ໃຫ້ອາເມລິກາ ແລະ ອາເມລິກາກໍຮູ້ແລ້ວ ກໍເຮັດຕາມຣັດເຊຍເວົ້າ ເຮັດຕາມໂຕນັ້ນແລ້ວ ເງື່ອນໄຂທີໜຶ່ງ ມາສ້າງເງື່ອນໄຂໃໝ່ອີກ. ຖາມວ່າທຳຈະເປັນຄົນຢ່າງໃດ? ທຳຈະເອົາແບບໃດ? ລະວັງທຳໃຈຮ້າຍເດີ ຟັງຄັກໆ. ນີ້ແຫຼະ ເອົ້າ ຂາຍບໍ່ໄດ້ແລ້ວ ເພາະຄົນຈີນເຂົາຕໍ່ຕ້ານ ຄົນຈີນເຂົາຕໍ່ຕ້ານ ເຈົ້າກໍຮູ້ຢູ່ແລ້ວ ອີລອນ ມັສ ເຈົ້າເຮັດແມ້ ເຈົ້າເຮັດ ອັນນີ້ແຫຼະ ເອົາຜົນປະໂຫຍດກັບການເມືອງມາປະສົມກັນ ເຈົ້າກໍເປັນແບບນັ້ນ ເຮົາກໍຮູ້ຢູ່ແລ້ວ. ເຖິງເຈົ້າຊິເກັ່ງປານໃດ ຂ້າພະເຈົ້າກໍບໍ່ເອົານຳອີລອນ ມັສ ເດ້. ໃນເມື່ອເປັນເຊັ່ນນັ້ນ ສິ່ງທັງໝົດມັນຕົກຢູ່ໃສ? ຕົກໃສ່ຄໍທຳທັງໝົດ. ຖ້າປູຕິນບິດເບືອນຫັກຫຼັງ ປູຕິນບອກວ່າ ຂ້ອຍຂໍພົບກັບທຳກ່ອນ ຂ້ອຍຂໍໂທລະສັບກັບທຳກ່ອນ. ໂອເຄ ໂອເຄ ຖ້າເບິ່ງໂຕນີ້ພີ່ນ້ອງ ແຕ່ວ່າ ທຳກັບປູຕິນແມ່ນໃຜຊິຫຼິ້ນແງ່ກວ່າກັນ ແລະ ໃຜຊິແນ່ກວ່າກັນ? ທຳນີ້ບໍ່ແມ່ນທະຫານເດ້ ພົນລະເຮືອນ ແຕ່ວ່າຄົນອາເມລິກາເຂົາເປັນທະຫານເດ້ພີ່ນ້ອງ. ກອງທັບອາເມລິກາ ຄວາມໝັ້ນຄົງອາເມລິກາ CIA ເຂົາໄປນັ່ງຟັງຢູ່ຫັ້ນ. ພີ່ນ້ອງຕ້ອງເຂົ້າໃຈວ່າ CIA ໄປນັ່ງຢູ່ໃນນັ້ນ. ການເຈລະຈາຂອງທຳຂອງຫຍັງກໍຕາມ ທຳເຄື່ອນໄຫວແບບໃດ ໄປແບບໃດ ຖ້າມັນໄປບໍ່ລອດ ເຂົາຈະເຮັດແບບໃດ? ເຂົາກໍຕ້ອງສະເໜີໃຫ້ impeachment ປະທານາທິບໍດີ ພີ່ນ້ອງ. ທຳກໍຕ້ອງໄດ້ລະວັງໄດ໋ໂຕນີ້ນະ. ຄະດີທຳຍັງມີເຍອະໄດ໋. ສານຍັງບໍ່ໄດ້ພ້ອມທຳທັງໝົດໄດ໋. ຕ້ອງເບິ່ງໄດ໋. ຂ້າພະເຈົ້າຢາກໃຫ້ທຳມາໄດ້ອຳນາດ ແຕ່ເຈົ້າຕ້ອງລະວັງ. ບໍ່ແມ່ນຂ້ອຍພ້ອມເຈົ້າໝົດທຸກຢ່າງໄດ໋. ຄົນອາເມລິການີ້ເຂົາເລືອກເອົາເຈົ້າ, ແຕ່ໃນເມື່ອເຈົ້າບໍ່ໄປຕາມທີ່ເຂົາເລືອກນະ, ເຂົາກໍສາມາດເອົາເຈົ້າລົງໄດ້ເໝືອນກັນເດ້. ອຳນາດຢູ່ນຳປະຊາຊົນເດ້. ຂ້າພະເຈົ້າຍັງເຊື່ອອາເມລິກາເດີພີ່ນ້ອງເດີ. ແມ່ນບໍ່ນ້ອງ? ແມ່ນບໍ່ທ່ານພົມມາ? ແມ່ນບໍ່ນ້ອງຈັນທະວີ? ເຮົາຍັງເຊື່ອປະຊາຊົນອາເມລິກາ ຈະເປັນຝ່າຍໃດກໍຕາມ. ຄັນວ່າຖ້າອາເມລິກາເສຍປຽບ, ທຸກຝ່າຍເຂົາຈະລວມໂຕກັນ. ນີ້ CIA ຈັບຕາຕະຫຼອດໄດ໋, ທ່ານທຳໄດ້ລະວັງໄດ໋. ແຕ່ທ່ານທຳຕອນນີ້ກຳລັງຫຼິ້ນໄມ້ຢູ່. ເຂົາກໍຖ້າເບິ່ງຜົນງານວ່າ ທຳຈະເອົາປູຕິນຢູ່ໄໝ?